ເຖົ້າໄດ້ຢູ່ເນາະ. ໄດ້. 3 ປັນ ແບ່ງເອົາຫວາ? ບໍ່ແບ່ງ ຊື້ປັນໜຶ່ງລະ. ເອົານະ. ປັນເຍີຢູ່ກໍ ເຫັນຢູ່ຕະຫຼາດນີ້ເນາະ. ແມ່ນຫວາ? ເຫັນຢູ່ຕະຫຼາດນີ້. ປັນເຍີກໍ ອັນນີ້ກໍຊື້ເອົາຫຼາຍໜຶ່ງວ່າຈັ່ງແຊບເນາະ. ບໍ່ໃສ່ແປ້ງນົວແລ້ວບໍ່ແຊບແທ້ກໍ. ຊື້ອີກໜ້ອຍໜຶ່ງຊະ. ແປ້ງນົວ ນ້ຳປາ ເມື່ອກີ້ນີ້ໃສ່ໄປແລ້ວ. ເກືອກໍໃສ່ຫຼາຍລະ ໃສ່ໃນຕຳ. ອັນນີ້ແມ່ນອັນຫອມບົ່ວ ກະທຽມ ໝາກເຜັດ ຈີ່. ເຈົ້າຮ້າວເຈົ້າຫັ້ນ ກິນທັງຕັບແດງໝອດ ກິນທັງປອດແດງເຊີ ກິນຫົວໃຈຫົວປອດທີ່ເກົ້າ ຢູ່ດີມີແຮງໄດ້ ບັດນີ້ໂຮມຊີດປິດທີມເດີ. ສະບາຍດີ ສະບາຍດີຕອນຄ່ຳເດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານ. ມື້ນີ້ຕອນນີ້ກໍໄດ້ມາເຮືອນນ້າບ່າວແລ້ວ ເພາະວ່າຈະເຮັດມັດແຂນໃຫ້ເອັມເນາະ. ນີ້ ເຮັດມັດແຂນໃຫ້ແມ່ເຖົ້າ. ອາບນ້ຳແລ້ວຫວາເອັມ? ອາບແລ້ວ ອາບແລ້ວ. ມັດແຂນເພິ່ນມັກເຈັບມັກເປັນຫັ້ນນະ ກໍເລີຍໄດ້ມັດແຂນໃຫ້ເພິ່ນ. ແຕ່ງກິນນີ້ກໍຄືຈັກແລ້ວຫຼືຍັງບຸ ດຽວເຮົາມາເບິ່ງກັນ. ໂອ້ ອັນນີ້ກໍເປັນໄປອູ້ມາຮອດກ່ອນຊ້ຳນະ. ມາຮອດເມື່ອກີ້ນີ້ນະ. ໄປອັນຊ້ອນຢູ່ໜອງລະ ອາບນ້ຳຫາກັນມາ ໄດ້ຢູ່ໜ້ອຍໜຶ່ງ. ໜອງຊິເດີ ຖ້າອີໄປຊ້ອນຢູ່ໜອງບໍ່ໜູນີ້ ດຽວບໍ່ໄດ້ ໄດ້ໜ້ອຍດຽວລະໄປໜອງແຄພຸ້ນ. ທຳມະດາເນາະ ລາວຊິໄປຊ້ອນ. ຕ່າງຕອນນັ້ນນີ້ຄືກັນ ອັນໃດເຮັດບໍ່ເປັນເຮັດເປັນໝົດ. ພາກັນໄປງົມໜອງກັບອັນອີສຸ ແຕ່ຢາກຫົວຂະໜາດ. ອັນນີ້ຊຸບຜັກ. ເຮົາໄປເກັບຜັກນອກ. ອັນນີ້ເຮັດຈັ່ງເດີ ຜັກນອກ ງາມ. ຢູ່ແຖວນີ້ແຫ້ງແລ້ງນະ ບໍ່ມີເລີຍນະແມ່ເນາະ. ຢູ່ບ້ານເອງ ໄປຊອກອີກກໍບໍ່ເຫັນ ບໍ່ມີ. ແຫ້ງແລ້ງເອົາແທ້ວ່າ. ຂີ່ລົດໄກ. ຫັ້ນແຫຼະ ມີແຕ່ຢູ່ບ່ອນໄກໆ. ອັນນີ້ເພິ່ນເຮັດອັນ ຢູ່ເຮືອນ ຢູ່ແຖວບ້ານນີ້ກໍພໍໄດ້ກິນຢູ່. ນີ້ກໍໄປເກັບ ວ່າມື້ອື່ນເຮັດຍຳໝາກປີບໍ່ ໃສ່ໝາກເຂືອຂຶ້ນນະ. ຍຳໝາກ ອັນນີ້ແມ່ນລາບເປັດ ແພັກໄວ້ເນາະ ແລ້ວກະເປັນອັນຜັກກັບ ຜັກຂາວທອງກັບໝາກເຂືອ ໝາກແຕງ ອັນນີ້ໝາກກ້ຽງ ຂອງຫວານ ແລ້ວກະເປັນຊຸບຜັກ. ອັນນີ້ກະເປັນໝູ່ຂອງອັນແມ່ນ້ອງປິນແກ້ວເພິ່ນມາຊ່ວຍວຽກ ເຮົາລະບໍ່ທັນ ເພາະວ່າໄປຊ້ອນ ແລ້ວອີແມ່ຈຶ່ງແຊັດບອກເດ້ 4 ໂມງແຫຼະ ແມ່ແຊັດບອກ ພໍດີມາຮອດ ແລ້ວກະອາບນ້ຳ. ເອົາ ບໍ່ໄດ້ເຮັດອັນນັ້ນຫວາ ບໍ່ໄດ້ເຮັດລົດແປງຫວາ? ລືມຈົ່ງອັນນີ້ຫຍັງ? ອັນນີ້ເດ້ ອັນນີ້ເດ້ ຫັ້ນແຫຼະ ອັນນີ້ເດ້ຊັ້ນ. ບໍ່ໄດ້ກິນ ບໍ່ໄດ້ເຮັດກິນ. ໄປຊື້ຫຍັງເກາະ? ຊື້ຜັກກາດມາຊຸບອີກ. ບໍ່ພໍຫວາ? ຍັງອັນເດີອີກ. ເອົາອັນຈັກ 50 ອັນນີ້ແກງເປັດໃສ່ຜັກກາດ ແກງເປັດໃສ່ຜັກກາດ. ແກງໃສ່ດູກເປັດ ໃສ່ກະດູກເປັດ ຊີ້ນມັນເຮັດລາບເດ້. ລວກຜັກເສີມອັນເລີຍ. ເອົານັ້ນເສີມ ເຄັມລະນີ້. ເອົານັ້ນເຊັ່ນເດີເອັມ ອັນຂົ້ວນີ້ເດ້. ເຮັດຂົ້ວຫວາ? ຍັງບໍ່ທັນມັດແຂນ ແຕ່ວ່າກິນເຂົ້າ ແມ່ຄົວອັນ ໄມ່ກິນເຂົ້າສວຍຫວາ? ຫ້າງແລ້ວ ຫ້າງແລ້ວເດ້. ໂອ້ຍ ເຈາະແຕກວ່ະ. ຫົວເດ້. ມັດແຂນ 6 ໂມງວ່າຊັ້ນ ຈົນຊິ 7 ໂມງລະ. ຢ່າໄປຕ້ອນຕິ. ໂມງລາວ ໄປ ມື້ນີ້ໄປກໍເຫັນລາວຟ້າວໜອງຢູ່ລະບໍ່? ບໍ່ໄດ້ເອົາລົງເລີຍ. ຄິດວ່າໜອງແຄບໍ່ມີເຈົ້າຂອງ ໄປເພິ່ນວ່າ ນີ້ແຫຼະເຈົ້າຂອງນະ ເພິ່ນວ່າ. ເພິ່ນຊື້ແລ້ວກໍໜອງ ແມ່ນຫວາ? ເພິ່ນວ່າ ອັນນີ້ແຫຼະເຈົ້າຂອງນະ ເພິ່ນເຮັດອັນ 200 ປາຍລ້ານ. ແມ່ນຫວາ? ຊື້ແຕ່ໜອງ. ເພິ່ນຟ້າວຄົນອັນໄປເອົາປາ ເພິ່ນວ່າ ອັນຄົນລ້ຽງເປັດຢູ່ຫັ້ນລະ ເຂົາລັກເປັດເພິ່ນ. ນີ້ແມ່ນເຮັດຄົວ ປ້າ ຄົວວ່າຊັ້ນ. ລາບເພິ່ນແມ່ເຖົ້າ ເຮັດໃຫ້ເອັມເນາະ. ແລ້ວເບິດແລ້ວ. ຍັງແຕ່ລວກຜັກ ລວກຜັກກາດຫັ້ນເນາະ. ຕຸ້ຍ ຍັງຊິລວກອັນຜັກຕື່ມ ດຽວຄ້າງໝໍ້ຕົ້ມຜັກກໍເອົາໝໍ້ຕົວໃດແມ່? ເດ້ ໝໍ້ຄ້າງແລ້ວ ລວກງ່າຍບໍ່ ຕົວໜຶ່ງງ່າຍ ເອົາຕົວນັ້ນນະ. ເອີ ເພິ່ນມີໝໍ້ຄ້າງອັນນີ້ ມັນເປັນໄດ້ຈັ່ງເປັນ ວຽກຫັ້ນບໍ່ ວ່າອີເດມັນກິນ ຊຸບຜັກຕໍ່ອີກ ຍົກຍົງຂຶ້ນຍົງເນາະ. ຊື້ຜັກກາດມາໃສ່ ຊິເຮັດຊຸບອີກ. ຢ້ານບໍ່ພໍ ເພາະວ່າຂາຍດີໄດ໋ອັນນີ້ນະ. ຊຸບຜັກ ຢູ່ໄທກໍຈະເຮັດຂາຍ ຊຸບຜັກຂາຍ. ຊຸບຜັກແລ້ວ ແລ້ວຫາໄປໃສ່ຕູ້ເລີຍເນາະ. ເອີ ອັນນີ້ນະ ຫາໄປຕັ້ງໃສ່ຕູ້ເລີຍ ຍັງເປັນຕັກແກງ ແລ້ວກໍປຸກເອົາເສີບເລີຍນີ້. ແກງຫາໄປເລີຍ ກໍອັນນີ້ໄປຍ່າງ. ໃຫ້ແມ່ຈັບກ້ອງ. ເອີ ເທົ່າໄດ້ຢູ່ເນາະ. ເອີ ໄດ້. ເອີ ສາມປັ້ນ ແມ່ບໍ່ແບ່ງເອົາຫວາ? ບໍ່ ແມ່ກໍຊື້ປັ້ນໜຶ່ງລະ. ເອົານະ ປັ້ນເຍີຢູ່ກໍ ນີ້ລະ ເຫັນຢູ່ຕະຫຼາດນີ້ເນາະ. ແມ່ນຫວາ? ແມ່ໄປຕະຫຼາດນີ້ ປັ້ນເຍີກໍ ມັກເນີ ເອີ ສັ່ງແມ່ໝວກບໍ່ໄດ້ນະ ບໍ່ທັນ ເຂົາໄດ້ ເອື້ອຍອັນ ກໍເປັນເຮົາຢູ່ໄກ ເຂົາບໍ່ໄດ້ ເທົ່າທາງເດີນນະ ວັງຫຼວງ. ນີ້ກໍວັງຫຼວງ ມັນຫຼາຍແລ້ວເດ້ນີ້ນະ. ຄັນບໍ່ຫຼາຍຕະຫຼາດນີ້ ຢາກອັນນັ້ນຢູ່ ອັນວ່າອັນ ຄັນໃນເມືອງລະຊື້ເປັນແສນ ຊື້ເປັນອັນໃດ ອັນເມືອງ ເມືອງວຽງ. ໄປຢາຍພີ່ຢາຍນ້ອງຢູ່ວຽງນະ ຊື້ເຫົ່າກິນຢູ່ຕະຫຼາດລາວ ແບບມັນເປັນເຫົ່າແກ່ ແຊບ. ກະຢ້ານເຂົາເກັບຢູ່ເຈເດີ ຮູ້ຢູ່ວຽງກໍໄດ້. ພໍ່ຕົວກັບແມ່ຕົວກັບມັກ ເພິ່ນເຮັດເຂົ້າກິນນະ ເພິ່ນເຮັດງ່າຍໆກໍ ເອົາໄປເລີຍເນາະ ເອົາໄປລ້າງດີໆ ມາລະ ເອົາໄປຂົ້ວໃສ່ອັນ ເອົາໄປຂົ້ວໃສ່ເກືອແປ້ງນົວ ລະເອົາໄປຂົ້ວໃຫ້ມັນສຸກໆຫັ້ນນະ. ເທົ່ານີ້ນະ. ເອີ ເອົາໄປຂົ້ວໃສ່ເກືອແປ້ງນົວໃຫ້ສຸກໆ ລະກະໄປຂົ້ວໝາກເຜັດໃຫ້ມັນກອບໆ ລະກະຕຳໝາກງາໂຮຍ ລະກະກິນອັນນັ້ນ. ບ້ານເຮົາມີແຕ່ເຮັດລາບ ເຮັດອັນ ບ້ານເຮົາລະຈັກເຊີ ເຊີເດີ ມື້ນັ້ນມັນບໍ່ມັກຫັ້ນນະ. ເອີ ຕົວຫັ້ນອັນ ເວລາມີເຖົ້າເຮັດອັນນີ້ໃຫ້ຂ້ອຍກິນໄດ້ໄໝ ເຮັດຄືແມ່ເພິ່ນເຮັດໃຫ້ກິນ ບໍ່ມັກ. ຂົ້ວເອົາ ເອີ ເອົາໄປຂົ້ວ ບາງຄົນກໍອັນຕົ້ມນ້ຳປາແດກຮ້ອນໆ ບໍ່ ເຂົາບໍ່ເຮັດອັນນັ້ນ ເຂົາເຮັດຂົ້ວໆ ແລ້ວກະເອົາເຂົ້າມາຫວ້າຍ ແລ້ວກະຮາກໝາກເຜັດເຊີຈັ່ງຊີ້ນະ. ເຂົາຫັ້ນຊື່ໆນະ ເຂົາງ່າຍໆນະ ເຂົາກິນ. ວ່າຊິຂວາງນະ ຢາກກິນອັນລົງໄປໂຮງງານ. ເອີ ຢາກຊີມອັນເດີກໍ ອັນຄືຜົມຫັ້ນນະ ເຫັນອາຈານເອົາລົງຂາຍ. ເອີ ຄຸຍ ຄຸຍເນາະ. ເຂົາວ່າແຊບກວ່າໄຂ່. ແຊບບໍ່? ເອີ ແຊບລະວ່າ ເຄີຍກິນເທື່ອໜຶ່ງ. ໂລເດີ ເຫັນອາຈານເອົາລົງ ບໍ່ໄດ້ຖາມເພິ່ນ. ຢູ່ພີ້ບໍ່ມີ ບໍ່ຮູ້ວ່າຈັກໂລເທົ່າໃດ. ເຮົາຊຸບປາແດກຫັ້ນແຫຼະ ແລ້ວໄປເຫັນອັນອ້ຳໆເພິ່ນກິນເດີ. ເອີ ຊຸບປາແດກແລ້ວເອົາມະກອກໃສ່ ຊາວໆ ແຊບ. ນອນແລ້ວຫວາ? ເສັ້ນຜົມ ກິນແບບໃດຈົນບໍ່ເຮີຢາກກິນຫັ້ນນະ ກິນຈົນບໍ່ເຫັນແລ້ວແບບ ໂອ້ ບໍ່ເປັນຕາກິນ ເຮັດອຸຍຸອາຍະໂພດ. ຫຼັງຈາກຊ້ອມຜັກແລ້ວກະອຸ້ມມາລ້າງ. ຊິລ້າງແລ້ວເດ ຕ້ອງເອົາ ເອົາອັນອີກອັນໜຶ່ງ. ສາມເຫາະ ດຽວເອົາສາມເຍີະ. ເອີ ບໍ່ໄດ້ໃຈເນາະ ກອກອັນ ນ້ຳລ້າງເນາະ ໃກ້ໄດ້ເນາະ ດອກແອບເນາະ. ດຽວກໍດອກໄອ້ຕ້ອມເມື່ອຍກໍໄດ້ຕາຍລະ. ອີກເດືອນໜຶ່ງເນາະ ຍັງບໍ່ໄດ້ໄປເບິ່ງຊີ້ນປານນີ້. ດອງໄອ້ຕ້ອມວັນທີ 6 ດອງແອບວັນທີ 1 ໃກ້ໆກັນນະ. ໃກ້ແລ້ວ ອີກເດືອນໜຶ່ງເດີ. ອີກເດືອນໜຶ່ງພໍດີ ກຳລັງພິມບັດ. ມີແຕ່ງານຫຍັງວະ? ເຈົ້າຈ້າງໃຜເນາະ ຈ້າງເຂົາເຈົ້າແຕ່ງເອົາ. ເອີ ຂອງກິນນັ້ນຫວາ? ແມ່ນ. ຢູ່ພີ້ເຂົາຈະຈ້າງແຕ່ງກິນເອົາເດີ. ຈັ່ງວະເນາະ ເຂົາຮັບບໍ່ ມັນມີຮັບເໝົາກັບອັນຂອງກິນເຂົາເນາະ. ສົມມຸດແບບວ່າອັນ ເຮົາມັນບອກວ່າບັດເຮົາມີເທົ່ານີ້ຄົນ ມີແຂກເຮົາມີປະມານເທົ່ານີ້ເນາະ. ລະອັນເຮົາຊື້ເຄື່ອງໃຫ້ເຂົາເຮັດ ລະໃຫ້ເຂົາເໝົາແບບນີ້ຫວາ ຫຼືວ່າແບບໃດ? ແບບນີ້ ແບບນີ້ກໍໄດ້ເນາະ. ແລະ ເຮົາຊື້ໝົດ ແລ້ວກໍແບບທີສອງແມ່ນອັນມີແຕ່ວ່າໃຫ້ເຂົາເຈົ້າຈັດເລີຍຫັ້ນອີກ ແລ້ວກໍລາຄາມັນກໍຕ່າງກັນ. ຊິໜັກເນາະ ໂຕເຂົາຈັດເລີຍ. ແມ່ນ ເຂົາກໍໄລ່ເອົາຫັ້ນແຫຼະ. ຕື່ນເຊົ້າມາກໍລ້າງຖ້ວຍລ້າງບ່ວງຫັ້ນແຫຼະ. ຊອກນັ້ນແຫຼະ. ອັນນີ້ຕົ້ມນ້ຳ ເບິ່ງນ້ຳລວກຜັກກັບຜັກອັນນັ້ນ ຊິໄປລວກຫຼາຍເທື່ອບໍ່? ອັນນີ້ຈີ່ອັນນັ້ນ ຈີ່ກະທຽມກັບຫອມບົ່ວ ແມ່ນຫວາ? ມັນຊິຟົດແລ້ວຕິຫະ? ຟົດແລ້ວນະ. ເອີ ເຮັດສອງໝໍ້ຊັ້ນນະ. ເອົາໝໍ້ດຽວບັດນີ້ ເດ້ ລວກຫຼາຍເທື່ອ ເອົາ ເອົາໝໍ້ນີ້ກໍມີຢູ່ນີ້ເດ້ ລ້າງອັນນີ້ກໍໄປຕົ້ມຊະ ນີ້ໝໍ້ກໍໄດ້ໄວ ໂອ້ຍ ໂອ້ຍ ຕາຍແທ້ ມັນລວກມາໝົດ ອື່ນໝົດຕຽງ ດຽວ ດຽວ ເນຍ ບໍ່ວ່າລ້າງນອກ ບໍ່ມີກອກນອກເອີ ກອກນອກບໍ່ມີເດ້ ຢ້ານບໍ່ຮ້ອນເດ້ ເຮົານ້ອຍ ບໍ່ຮ້ອນອັນນັ້ນບໍ່ ດຽວອັນ ຄ້າງໝໍ້ກ່ອນ ລວກຜັກກາດຢູ່ທຸກຄົນ ໄດ້ລວກໃສ່ອັນເຕົາແກັສແດ່ ແລ້ວກະລວກໃສ່ເຕົາຖ່ານແດ່ ລວກສອງໝໍ້ເລີຍ ເບິ່ງມັນເປື່ອຍແລ້ວກະເປັນອັນວ່າລຽບຮ້ອຍ. ມັນຍັງບໍ່ເປື່ອຍ ຈີ່ໝາກເຜັດ ກະທຽມ ຫອມບົ່ວນີ້ນະແມ່ນສຸກລະ ໂອ້ຍ ຕອນນີ້ກະເລີ່ມສູ່ຂວັນເອັມລະ ມາເຮັດຂວັນນ້ອຍເພິ່ນວ່າ ມີແຕ່ໄທເຮືອນໜ້ອຍໜຶ່ງ. ເອົາບ່າວ 16 ມາຂ້າບ່າວ 15 ໂອກເສີເນາະ ໂອກເສີ ຕົ້ມຂະໜົມແກງມາສຸກແລ້ວ ຈັ່ງສູ່ຂວັນນະ ສູ່ຂວັນນະກ້ອງ ມາທຳບຸນສູ່ຂວັນເຮີແມ່ເຮີຕົນ ມາເດີ ມີແມ່ນະ ເຈັບກັບປ່ວຍນະ ມາກິນໄກ່ໂຕນີ້ ມາກິນໄກ່ໂຕນີ້ແລ້ວ ເຈົ້າເຈົ້າຫັ້ນ ມັກເຈັບມັກເປັນອະໄລບາດນີ້ນະ ອົມມືກິນເຈົ້າຢ່າບາງ ຂ້າງມືກິນເຈົ້າຢ່າຫົວ 30 ຂວັນຢູ່ໜ້າ 50 ຂວັນຢູ່ຫຼັງ ຂວັນຈັ່ງດັງຄືກ້ອງ ມາມາກມາກິນໄກ່ໂຕນີ້ ໄກ່ໂຕນີ້ອົງມັນທໍ່ເບີບໍ່ນອນ ມັນທໍ່ເບີຄໍ ເອົາ ເຈົ້າມາກເຈົ້າກິນເດີ ແມ່ຕູ້ເດີ ກິນແລ້ວອີ່ມເຮີເຕັມໄດ໋ ເຈົ້າຫ້າວເຈົ້າຫັນ ກິນທັງຕັບແດງມອດ ກິນທັງປອດແດງເຊີ ກິນຫົວໃຈຫົວຄໍທີເກົ້າ ຢູ່ດີມີແຮງໄດ້ ບາດນີ້ໂຮມຊີດປິດທີມເດີ. ກິນສະໂລດ ມັນກໍເປັນໄອ ກິນໄກ່ເຊີ ກິນໂລດ ກິນໄກ່ພະຍານເປັນໄອຢູ່ບາດນີ້ ໄອແລ້ວເພິ່ນເຈັບຂ້າງ ເຈັບ ສົ້ມເດ້ ມັນກໍຍ້ອນນະ ເຮົາວ່າມັນຈະເປັນໄອ ເອົາ ຢູ່ດີມີແຮງແລ້ວບາດນີ້ນະ ເອົາກ່ອນເດ້ ເອົາເສມຫະ ເສມຫະ ເຈັບບໍ່ເປັນແລ້ວ ບາດນີ້ດີຊິດແລ້ວ ເບິ່ງອີແຊກອັນນີ້ນະ ເກັນຕາ ໄອ້ພວກກໍບໍ່ຊາ ກິນກໍບໍ່ເຍອະ. ຕັກເສີບ ຕັກແກງ ມາພັກ ເອົ້າ ຍັງໂຕນັ້ນບໍ່ທາໂຕນັ້ນໄດ້ປະ ໂຕເດີ ໂອ້ ເນາະ ລືມ ລືມ ລືມກ່ອນນະ ປຸງກ່ອນ ປຸງກ່ອນ ໃສ່ນ້ຳປາກ່ອນສັກໜ້ອຍໜຶ່ງ ນ້ຳຫຼາຍບໍ່ເນາະ ອັນນີ້ລວກຜັກສຸກແລ້ວກໍຊິສຸບເລີຍເດ້ບັດນີ້ ອັນນີ້ກໍເສື້ອເອົາຫຼາຍອັນໜຶ່ງວ່າຈັ່ງແຊບເນາະ ບໍ່ໃສ່ແປ້ງນົວແລ້ວບໍ່ແຊບແທ້ກໍ ໃສ່ອີກໜ້ອຍໜຶ່ງຊະ ແປ້ງນົວ ນ້ຳປາ ເມື່ອກີ້ນີ້ໃສ່ໄປແລ້ວ ເກືອກໍໃສ່ຫຼາຍລະ ໃສ່ໃນຕຳ ອັນນີ້ແມ່ນອັນຫອມບົ່ວ ກະທຽມ ໝາກເຜັດ ນ້ອຍບໍ່ວະ ຈີ່ ນ້ອຍ ນ້ອຍບໍ່ວະ ເນາະ ໝາກເຜັດນີ້ຊິບໍ່ເຜັດ ບໍ່ມີເຜັດຜົງເອີ ວຽງ ເອີ ວຽງບໍ່ມີເຜັດຜົງຫວາ ເຜັດຜົງ ເຜັດຜົງຊື້ເອົາ ຄົນກໍເນາະ ໃຫ້ມັນເມົາ ບໍ່ເດ້ ເກືອ ມັນໝົດແລ້ວຫວາ ຜັກທຽມ ເອົາຕິກເອົາໄປຫັ້ນນີ້ ໝາກເຜັດ ໝາກເຜັດ ອັນນັ້ນນະ ເຜັດຜົງ ເຄື່ອງໜ້ອຍ ຈະປຸງ ເອົາໝາກເຜັດໃສ່ແລ້ວກໍປຸງໃຫ້ມັນພໍດີ ໃສ່ເລີຍຫວາ ຄົນກ່ອນ ບໍ່ເອົາທີ່ປົ່ນລະ ສຸກແລ້ວບໍ່ເອົາທີ່ປົ່ນ ຄົນລະຢ່າງຫວາ ປົ່ນກັນເລີຍຫວາ ປົ່ນກັນກໍດີຫວາ ຫຼືວ່າເຮັດຄົນລະຢ່າງ ຊາວໆ ນັ້ນລະປົ່ນເລີຍ ຫວາ ມາຊັ້ນນະ ມາເສີເລີຍຊັ້ນ ໂຕນີ້ ອັນນີ້ແມ່ນອັນຜັກອັນໃດຫວາ ຜັກນອກ ຜັກນອກ ໂອ້ຍ ຜັກນອກ ສຸບປົນກັນເລີຍກັບຜັກກາດ ໂອ້ ສຸບສະກັນອັນນີ້ບໍ່ພໍແປ້ງນົວນີ້ ແຊບບໍ່ແຊບ ເອະອະ ບໍ່ພໍແປ້ງນົວໄວ້ກ່ອນ ແຕ່ວ່ານີ້ຄັນຄົນມັກເຜັດນີ້ເຂົາຕ້ອງຕື່ມເຜັດອີກ ແຕ່ວ່າເຮົາກິນຫຼາຍຄົນເນາະ ເຮັດຈືດໆໄວ້ກໍດີ ໃຫ້ເຮືອນເພິ່ນທັງບໍ່ມັກກິນເຜັດ ແມ່ນບໍ່? ຜູ້ອື່ນບໍ່ຮູ້ ເຮົາລະພັດມັກລົດຈັດໆ. ຊີມດູຕິກ. ໃຜກໍເອີ້ນເອັມເບິດເລີຍ ເອັມ. ແຕ່ຖ້າບໍ່ເຜັດ ຈາງເນາະ. ເຄັມແທ້ວະ. ອ້າວ ບໍ່ຄ່ອຍຫວາ? ເຄັມອີ່ຫຼີບໍ່? ເຄັມບໍ່? ເອີ ບໍ່ຄ່ອຍຫວາ? ເຂົາລະວ່າຈາງ. ເອີ ຄືວ່າເຄັມບໍ່? ວຽງຊີມເບິ່ງດູ. ຮະ? ເຄັມຫຼືຈາງ? ໂອ້ຍ ສອງຄົນນີ້ກໍຕາແຮງນັ້ນຫວາ. ເຮົາວ່າກັນຈາງ ລາວວ່າເຄັມ ພັດນັ້ນເດີ ບໍ່ເຜັດນັ້ນເນາະ ແຕ່ເພິ່ນ ແນ່ ເພິ່ນບໍ່ກິນເຜັດຢູ່ແລ້ວ. ເອົາເດີນ້ຳປາ. ແນ່ ເຮົາວ່າຈາງ ແມ່ນບໍ່? ເອົາ ຍັງຊຸບຜັກເຮົາເນາະ. ໄປອ່ະ ຍັງໄດ້ຊຸບຜັກ. ອັນນີ້ເຮົາແພັກຄືບໍ່ແພັກ ອັນເອົານັ້ນປົກເລີຍ ເອົາອັນນີ້ ເອົາອັນນີ້ມາປົກ. ເອີ ເອີ ພໍແລ້ວ. ເອົາໄປນີ້ນະ. ໂອ້ ເມື່ອກີ້ນີ້ເອົາໄປແລ້ວກໍ ເອົາໄປ ເອົາໄປໃສ່ໂຕະເລີຍນາງ. ເອີ ຕັກ ຄືເຮົາຕັກກະດູກ ກະດູກເຕັມໝໍ້ໄປເດ້. ຕັກຢູ່ລຸ່ມ ຕັກຕອນໃສ່ຫຼາຍໆ ເຂົາກິນຕອນນີ້ ຖ່າຍເອງງາມໆ. ແພັກ ອັນແພັກອາຫານລຸ້ນນີ້ງ່າຍໆ ແລ້ວງວມແລ້ວເລີຍນະ. ໂອເຄ ຢູ່ວຽງຄົນເຮົາ ອັນເດີ ອັນແພັກນີ້ຫວາ? ເອີ ສັ່ງເອົາ ຈັກ 29 ຫຼື 39 ເດີ ອີ່ແມ່ຊື້ນະ. ໄດ້ແລ້ວບໍ່? ຊຸບຜັກເຮົາ ເອີ ອີກວັນໜຶ່ງລະ. ເວລາຊຸບຜັກເດີ ເຂົ້າບັດນີ້ ມາ ຈານດິຊະ ຈານເອົາລູກ ຕຸ້ຍ ເອົາຈານຢາມາ. ແລ້ວເບິ່ງ ເອີ ໄວ້ ເກັບໄວ້ເອົາກໍໄດ້. ເດ້ ເຂົ້າຫ້ອງນ້ຳນີ້ໄປ ເນາະ. ໄດ້ແລ້ວ ໂອ້ ພໍດີແຊບ ໂອ້ ເພິ່ນບໍ່ກິນເຜັດເດ້. ດີແຊບ. ເອົາ ໃສ່ຈານເດ້. ເອີ ຈະ ອັນນີ້ກໍແພັກເນາະ ອັນນີ້ກໍແພັກແມ່ນບໍ່? ແພັກແລ້ວບໍ່? ອັນຍັງມີຢູ່ຫັ້ນກໍຊິໄປກິນເຂົ້າກ່ອນ ເອົາໂປະນັ້ນ ສອງ ເອີ ຊຸບຜັກ ສີ່ ຫົກ ເຫັນຫົກຈານ ແລ້ວຢູ່ໃນນີ້ເຮັດຈານດຽວຫວາ? ສອງ ຈານດຽວໄດ້ ຈານດຽວເປັນເຈັດຈານ. ຫຼາຍໂພດຫວາ ພໍດີຫວາເນາະ ຫຼາຍໂພດຫວາ. ບໍ່ເບິດແລ້ວ ເຮົາເບິ່ງ. ເອົາຊຸບຜັກຫຍັງ? ອ້າວ ອ້າວ ມັນຊຸບຕົວນີ້ໝົດແລ້ວເດ. ໂຕເພິ່ນແພັກຕິ. ບັດນີ້ກິນເຂົ້າເລີຍ. ອັນນີ້ແມ່ນອັນກຸ່ມໜຶ່ງຕ່າງຫາກ ກຸ່ມແມ່ເຖົ້າ ກຸ່ມຜູ້ເຖົ້າ ອັນນີ້ນະ. ອັນນີ້ແມ່ນກຸ່ມອັນໝູ່ຂອງອັນແມ່ນ້ອງປິນແກ້ວເນາະ ແລ້ວກະກຸ່ມໄວລຸ້ນ ເຮັດພາເຂົ້າກິນຢູ່ນອກ. ເລີ່ມມາຊິເຕັມໂຕະລະ ມີສາມໂຕະ ເຄື່ອງດື່ມ ປ້າໂທ້ ເອົາມາຫ້າລັງພຸ້ນນະ. ມາເດີທຸກຄົນ ກິນເຂົ້າບັດນີ້ນະ. ເປັນຈັ່ງໃດ ແຊບຢູ່ຫວາ? ມາເດີທຸກຄົນ ກິນເຂົ້າແລງນຳກັນນີ້. ອາຫານມີບັກຫຼາຍຢ່າງ ສ່ວນຫຼາຍເຫັນແຕ່ເປັນຄ້າຍໆຜັກເນາະ. ອັນນີ້ຍັງອີກໂຕະໜຶ່ງ ເຂົາເຈົ້າກຳລັງມາ. ອ່ະ ວັນນີ້ກິນເຂົ້າກ່ອນ. ເມື່ອກີ້ຄົນນັ່ງລະຕິນີ້. ແລ້ວຕອນນີ້ຕິກກໍມາຮອດເຮືອນແລ້ວທຸກຄົນ. ກິນອີ່ມມ້ຽນເຄື່ອງ ມ້ຽນຖ້ວຍ ມ້ຽນບ່ວງຫຍັງໃຫ້ເພິ່ນປະມານໜຶ່ງ ແລ້ວກະອອກມາ ເພາະວ່າອັນນ້າບ່າວນ້າສາວເພິ່ນຍັງກິນຢູ່ນະ ຍັງກິນກັບພວກໝູ່ພວກຫຍັງເພິ່ນຢູ່. ເອົາ ສຳລັບຄລິບວິດີໂອນີ້ຕິກກໍຂໍຕົວລາທຸກຄົນໄປກ່ອນເດີ ຈະໄດ້ໄປນອນກ່ອນລະທຸກຄົນເອີຍ. ຕອນນີ້ກະ 10 ໂມງປາຍລະ. ສຳລັບຄລິບວິດີໂອນີ້ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລອງຊານແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍ.